ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທຸກທ່ານເຂົ້າສູ່ລາຍການຄົ້ນຫາມາເລົ່າທາງໂທລະພາບແຫ່ງຊາດລາວ. ໃນວາລະຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 9, ທາງທີມງານລາຍການຂອງພວກເຮົາກໍໄດ້ມີໂອກາດສຳພາດທ່ານ ຄຳດີ ປົງລ້ອມ ປະທານສະພາປະຊາຊົນແຂວງອຸດົມໄຊ ແລະ ປັດຈຸບັນນີ້ທ່ານກໍຢູ່ນຳພວກເຮົາເປັນທີ່ຮຽບຮ້ອຍແລ້ວ. ສະບາຍດີທ່ານ. ສະບາຍດີ. ສະບາຍດີ. ຂອບໃຈທ່ານອີກເທື່ອໜຶ່ງທີ່ວ່າສະຫຼະເວລາຮ່ວມສຳພາດໃນລາຍການຂອງພວກເຮົາ ແລະ ທຳອິດນີ້ຢາກໃຫ້ທ່ານໄດ້ເວົ້າກ່ຽວກັບຕັ້ງແຕ່ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງນີ້ ມີຜົນສຳເລັດໃນການເຜີຍແຜ່ ແລະ ກໍໄດ້ຈັດຕັ້ງລັດຖະທຳມະນູນ, ກົດໝາຍ ພ້ອມດ້ວຍມະຕິຂອງສະພາແຫ່ງຊາດ, ໂດຍສະເພາະແລ້ວກໍແມ່ນສະພາປະຊາຊົນແຂວງນີ້ ແລະ ບັນດານິຕິກຳໃຕ້ກົດໝາຍນີ້ຄືແນວໃດ? ເຈົ້າ. ຂ້າພະເຈົ້າຮູ້ສຶກເປັນກຽດຢ່າງສູງທີ່ໄດ້ມາສຳພາດຂ່າວໃນລາຍການຄົ້ນຫາມາເລົ່າ ໃນໂອກາດທີ່ເຂົ້າຮ່ວມກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດໃນຄັ້ງນີ້. ສຳລັບເຂດເລືອກຕັ້ງທີ 4 ແຂວງອຸດົມໄຊ ພວກຂ້າພະເຈົ້ານີ້ ກໍຖືວ່ານັບແຕ່ກອງປະຊຸມຄັ້ງປະຖົມມະລຶກ ມາຫາກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດນັ້ນເນາະ ຖືວ່າໂດຍລວມແລ້ວ ກະຂໍສະເໜີໂຄງປະກອບຂອງສະພາປະຊາຊົນແຂວງໂດຍຫຍໍ້ກ່ອນເນາະ ຖືວ່າສະພາປະຊາຊົນແຂວງອຸດົມໄຊພວກຂ້າພະເຈົ້ານີ້ ຖືວ່າມີພະນັກງານລັດຖະກອນທັງໝົດ 43 ທ່ານ, ເປັນຍິງ 13 ທ່ານເນາະ ແລະກະເປັນສະມາຊິກສະພາແຫ່ງຊາດນີ້ ເຈັດທ່ານ, ໃນນັ້ນແມ່ນປະຈຳຢູ່ແຂວງສີ່ທ່ານ, ປະຈຳຢູ່ສູນກາງສາມທ່ານ, ກະມີສະມາຊິກສະພາປະຊາຊົນແຂວງຈຳນວນ 29 ທ່ານ, ຍິງ 10 ທ່ານ. ຕະຫຼອດໄລຍະການເຄື່ອນໄຫວນັບແຕ່ກອງປະຊຸມຄັ້ງປະຖົມມະລຶກມາຮອດປັດຈຸບັນນີ້, ໂດຍສະເພາະແມ່ນສະພາປະຊາຊົນແຂວງອຸດົມໄຊພວກຂ້າພະເຈົ້າກໍໄດ້ເຄື່ອນໄຫວຕາມສາມພາລະບົດບາດ, ໂດຍສະເພາະກໍແມ່ນພາລະບົດບາດທາງດ້ານນິຕິກຳ, ພາລະບົດບາດດ້ານການຕົກລົງບັນຫາທີ່ສຳຄັນຂອງແຂວງ ແລະກະການຕິດຕາມກວດກາ. ສະນັ້ນ ຕະຫຼອດໄລຍະການເຄື່ອນໄຫວຜ່ານມານັ້ນ ທາງສະພາປະຊາຊົນແຂວງພວກຂ້າພະເຈົ້າກໍຖືວ່າໄດ້ລົງພົບປະກັບຜູ້ທີ່ມີສິດເລືອກຕັ້ງເນາະ ເຈົ້າ ໂດຍສະເພາະຕິດພັນກັບການເຜີຍແຜ່ຜົນສຳເລັດຂອງກອງປະຊຸມສະໄໝສາມັນແຕ່ລະຄັ້ງ ນັບຕັ້ງແຕ່ຄັ້ງປະຖົມມະລຶກຈົນຮອດສະໄໝສາມັນເທື່ອທີ 6 ຜ່ານມານັ້ນ ຖືວ່າພວກເຮົາກໍໄດ້ລົງພົບປະກັບຜູ້ມີສິດທັງໝົດນີ້ ຖືວ່າ 235 ຈຸດເນາະ ຖືວ່າມີພົນລະເມືອງເຂົ້າຮ່ວມນີ້ 23 ພັນກວ່າຄົນ ແລະກໍຍິງ 12 ພັນກວ່າຄົນ. ແລະໃນໂອກາດທີ່ລົງພົບປະນັ້ນ ກະຜູ້ມີສິດເລືອກຕັ້ງກະໄດ້ສະເໜີເນາະ ປະກອບຄຳຄິດຄຳເຫັນຄຳສະເໜີ ແລະຕໍ່ພັກ ຕໍ່ລັດຂອງພວກເຮົານີ້ ເຊິ່ງວ່າທີ່ຂໍສະເໜີຫຼາຍກວ່າໝູ່ກໍແມ່ນຂົງເຂດເສດຖະກິດເນາະ ເຈົ້າ ມີເຖິງ 327 ຂໍ້ສະເໜີເນາະ ແລະຂົງເຂດວັດທະນະທຳສັງຄົມນີ້ 143 ແລະຂົງເຂດ ປກສ ປກສ ນະ ແມ່ນ 19 ຂໍ້ ແລະພົວພັນເຖິງສູນກາງ ຂັ້ນສູນກາງນີ້ 20 ບັນຫາ ແລະກະຂັ້ນແຂວງຖືວ່າ 113 ບັນຫາ ແລະກະຂັ້ນເມືອງແມ່ນ 715 ບັນຫາທີ່ເຂົາເຈົ້າສະເໜີ. ເຈົ້າ ແລ້ວສຳລັບຂົງເຂດເສດຖະກິດປັດຈຸບັນນີ້ ຢູ່ທາງແຂວງອຸດົມໄຊນີ້ມີຄືແນວໃດ? ສຳລັບທາງດ້ານເສດຖະກິດນີ້ ກໍຖືວ່າໂດຍພື້ນຖານແລ້ວ ເສດຖະກິດຂອງແຂວງອຸດົມໄຊກໍຍັງສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ. ແຕ່ມາຮອດປັດຈຸບັນນີ້ ສິ່ງທີ່ຢາກຍົກໃຫ້ເຫັນແມ່ນຄວາມຫຍຸ້ງຍາກເນາະ ທີ່ວ່າປະຊາຊົນສະເໜີຫຼາຍກວ່າໝູ່ ປັດຈຸບັນນີ້ກໍແມ່ນບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ເສດຖະກິດນີ້ປັ່ນປ່ວນ ບໍ່ສະເພາະແຕ່ປະເທດເຮົາເນາະ ມັນສະພາບທົ່ວໂລກ. ສະນັ້ນ ທີ່ໄດ້ຮັບຜົນກະທົບຕົ້ນຕໍກໍແມ່ນພວກເຮົານີ້ແຫຼະເນາະ ລາວເຮົານີ້. ສະນັ້ນປະຊາຊົນກໍແມ່ນຮຽກຮ້ອງໃຫ້ພັກລັດຂອງພວກເຮົານີ້ ກະຮີບຮ້ອນແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ. ເຈົ້າ. ແລະອັນໜຶ່ງ ສອງມາແລ້ວແມ່ນເລື່ອງການລົງທຶນໃສ່ການກໍ່ສ້າງພື້ນຖານໂຄງລ່າງ ໂດຍສະເພາະແມ່ນຖະໜົນຫົນທາງ, ໂຮງຮຽນ, ສຸກສາລາຫຍັງຕ່າງໆ ທີ່ປະຊາຊົນສະເໜີ. ອັນທີສາມມາແມ່ນຮຽກຮ້ອງໃຫ້ພັກລັດເຮົານີ້ຕອບສະໜອງ ແນວພັນພືດ ແນວພັນສັດຫຍັງຕ່າງໆ ໃຫ້ປະຊາຊົນຈະຖືວ່າທຳການຜະລິດເພື່ອແກ້ໄຂຊີວິດການເປັນຢູ່. ເຈົ້າ ແລະ ຫຼັງຈາກທີ່ໄດ້ມີການລົງພົບປະປະຊາຊົນແລ້ວ ເຮົາເຫັນວ່າບັນຫາໃດທີ່ວ່າຍັງຫຍຸ້ງຍາກ ຍັງຄົງຄ້າງ ແລະ ກໍບໍ່ສາມາດແກ້ໄຂໄດ້ ທີ່ວ່າທາງປະຊາຊົນເພິ່ນໄດ້ມີການສະເໜີມາຍັງສະພາປະຊາຊົນແຂວງ? ເຈົ້າ ກະໃນນາມທີ່ວ່າສະພາປະຊາຊົນແຂວງກະເປັນຕົວແທນໃຫ້ແກ່ປະຊາຊົນບັນດາເຜົ່ານະ ເຂົາເຈົ້າກະສະເໜີຜ່ານສະພາປະຊາຊົນແຂວງ. ສະນັ້ນສະພາປະຊາຊົນແຂວງກໍໄດ້ສົມທົບກັບອົງການປົກຄອງແຂວງ ຖືວ່າຊອກຫາວິທີແກ້ໄຂ ໂດຍສະເພາະກະແມ່ນຄົ້ນຄວ້າບັນຫາ ຄວາມຫຍຸ້ງຍາກຕົ້ນຕໍມີຫຍັງແດ່. ຈາກນັ້ນກໍໄດ້ພ້ອມກັນປຶກສາຫາລືເພື່ອຊອກຊ່ອງທາງແກ້ໄຂຕາມທ່າແຮງ ແລະ ຕາມຄວາມອາດສາມາດຂອງແຂວງ ແລະ ໃນໂອກາດເຂົ້າຮ່ວມກອງປະຊຸມສະໄໝສາມັນແຕ່ລະຄັ້ງນັ້ນ ທາງສະພາປະຊາຊົນແຂວງຂອງເຮົາກໍໄດ້ນຳເອົາຄຳຄິດຄຳເຫັນຄຳສະເໜີຂອງພໍ່ແມ່ປະຊາຊົນບັນດາເຜົ່າມາປະກອບຄຳຄິດຄຳເຫັນຕໍ່ກອງປະຊຸມສະໄໝສາມັນຂອງສະພາແຫ່ງຊາດເນາະ ແລະ ກະທາງລັດຖະບານ ກະໄດ້ຂຶ້ນລາຍງານ ແລະ ກະຂຶ້ນຊີ້ແຈງບັນຫາຕ່າງໆ ທີ່ລັດຖະບານຈະສືບຕໍ່ໃນການແກ້ໄຂ. ເຈົ້າ ແລະ ເພື່ອເຮັດໃຫ້ວຽກງານການຄຸ້ມຄອງລັດ, ຄຸ້ມຄອງສັງຄົມມີປະສິດທິຜົນນີ້ ເຮົາໄດ້ມີການເອົາໃຈໃສ່ບັນຫາໃດແດ່? ເພື່ອເຮັດໃຫ້ການຄຸ້ມຄອງລັດ, ຄຸ້ມຄອງສັງຄົມນີ້ ຖືວ່າມີຄວາມເປັນລະບຽບຮຽບຮ້ອຍ, ການປະຕິບັດກົດໝາຍໃຫ້ເຂັ້ມງວດຂຶ້ນກວ່າເກົ່ານັ້ນ, ສະນັ້ນ ທາງສະພາປະຊາຊົນແຂວງພວກເຮົາກະຖືວ່າໄດ້ນຳເອົາເນື້ອໃນຈິດໃຈຂອງກອງປະຊຸມສະໄໝສາມັນແຕ່ລະຄັ້ງນີ້ແຫຼະ ລົງເຜີຍແຜ່ຕິດພັນກັບການເຜີຍແຜ່ກົດໝາຍເນາະ. ກ່ອນການລົງເຜີຍແຜ່ຜົນສຳເລັດກອງປະຊຸມແຕ່ລະຄັ້ງນັ້ນ ພວກຂ້າພະເຈົ້າກໍໄດ້ສົມທົບກັບອົງການທີ່ປົກປ້ອງກົດໝາຍເນາະ ເຊັ່ນວ່າໄລຍະທີ່ເຄັ່ງຮ້ອນໄລຍະນີ້ແມ່ນພວກເຮົາມີກົດໝາຍຫຍັງແດ່ທີ່ຈະລົງເຜີຍແຜ່ ຈະລົງແນະນຳໃຫ້ປະຊາຊົນຫັ້ນນະ. ສະນັ້ນພວກເຮົາກໍໄດ້ນຳເອົາບັນດາກົດໝາຍ ລະບຽບການ ຫຼືວ່ານິຕິກຳຕ່າງໆ ຈະແມ່ນຄຳສັ່ງບໍ ຈະແມ່ນແຈ້ງການແນະນຳຂອງລັດຖະບານບໍ ຂອງອົງການປົກຄອງແຂວງນີ້ ຖືວ່າຕິດພັນກັບເນື້ອໃນກອງປະຊຸມສະໄໝສາມັນແຕ່ລະຄັ້ງຂອງແຂວງນີ້ ຖືວ່າລົງສຶກສາອົບຮົມ ເຜີຍແຜ່ໃຫ້ປະຊາຊົນບັນດາເຜົ່າຮັບຮູ້ເນາະ. ເຈົ້າ ແລ້ວປັດຈຸບັນນີ້ປາກົດການຫຍໍ້ທໍ້ທີ່ວ່າເກີດຂຶ້ນຢູ່ທາງແຂວງອຸດົມໄຊນີ້ເປັນຄືແນວໃດ? ສະເພາະປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ແຂວງອຸດົມໄຊຂອງພວກເຮົານັ້ນກໍແມ່ນບັນຫາຢາເສບຕິດ ບັນຫາຢາເສບຕິດ ແລ້ວກໍບັນຫາອຸບັດຕິເຫດບົນທ້ອງຖະໜົນ ແລ້ວກໍບັນຫາທີ່ວ່າລັກເລັກຂະໂມຍນ້ອຍ. ອັນນີ້ເປັນປາກົດການຫຍໍ້ທໍ້ໃນສັງຄົມທີ່ເກີດຂຶ້ນໃນທຸກມື້ນີ້ຢູ່ທາງແຂວງພວກເຮົາ. ເຈົ້າ ແລ້ວກໍຍັງມີບັນຫາທີ່ວ່າຂໍ້ຂັດແຍ່ງທີ່ດິນລະຫວ່າງລັດກັບປະຊາຊົນ ແລ້ວກໍປະຊາຊົນກັບປະຊາຊົນເອງເນາະ ນີ້ກໍຍັງມີຢູ່ເນາະ. ເຈົ້າ ແລະ ຕໍ່ກັບບັນຫາດັ່ງກ່າວນີ້ ທາງສະພາປະຊາຊົນຂອງພວກເຮົາໄດ້ມີແຜນໃນການຮອງຮັບຄືແນວໃດ ເພື່ອເຮັດໃຫ້ບັນຫາດັ່ງກ່າວນັ້ນຫຼຸດລົງ? ຕໍ່ປາກົດການຫຍໍ້ທໍ້ດັ່ງກ່າວນີ້ ຖືວ່າພວກຂ້າພະເຈົ້າໃນນາມທີ່ວ່າເປັນຕົວແທນໃຫ້ແກ່ປະຊາຊົນນັ້ນ ກໍຖືວ່າໄດ້ເອົາການສຶກສາອົບຮົມເປັນຕົ້ນຕໍ ໂດຍສະເພາະກໍແມ່ນນຳເອົາລະບຽບ ນຳເອົາກົດໝາຍ ນິຕິກຳຕ່າງໆນີ້ລົງໄປເຜີຍແຜ່ ລົງໄປແນະນຳໃຫ້ປະຊາຊົນບັນດາເຜົ່ານີ້ ຖືວ່າໃຫ້ຮັບຮູ້ ແລະ ເຂົ້າໃຈແຈ້ງຕໍ່ບັນຫາຕ່າງໆທີ່ເກີດຂຶ້ນໃນສັງຄົມ ແລະ ພ້ອມນັ້ນກໍໃຫ້ ໂດຍສະເພາະກໍແມ່ນເນັ້ນໃຫ້ຄອບຄົວນີ້ເປັນຫຼັກເນາະ ແຕ່ລະຄອບຄົວຫັ້ນເປັນຫຼັກໃນການເຮັດວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບຢູ່ຂັ້ນບ້ານ ຂັ້ນທ້ອງຖິ່ນ ນັບແຕ່ຄອບຄົວຕົນເອງນີ້ແຫຼະເນາະ ໄປເນາະ. ພວກຂ້າພະເຈົ້າກໍໄດ້ນຳເອົາລະບຽບ ນຳເອົາກົດໝາຍລົງເຜີຍແຜ່ໃຫ້ປະຊາຊົນຄືແນວນັ້ນ. ເຈົ້າ ກໍຖືວ່າທາງພາກລັດຂອງພວກເຮົາເອງກໍບໍ່ໄດ້ທີ່ວ່າຈະປະລະໃນການເບິ່ງແຍງປະຊາຊົນ ໂດຍສະເພາະແລ້ວ ເຈົ້າ ກໍແມ່ນໄດ້ມີການນຳເອົາຄຳຄິດຄຳເຫັນຂອງ ເຈົ້າ ປະຊາຊົນທີ່ວ່າໄດ້ມີການລົງເຜີຍແຜ່ນັ້ນ ຂຶ້ນມາໃນການຈັດຕັ້ງປະຕິບັດ ເພື່ອໃຫ້ເຮັດໃຫ້ແຜນງານດັ່ງກ່າວນັ້ນມີປະສິດທິຜົນຢ່າງສົມບູນ. ເຈົ້າ ເຈົ້າ ແລະ ໃນໂອກາດດັ່ງກ່າວນີ້ກໍຂໍຂອບໃຈທ່ານອີກເທື່ອໜຶ່ງທີ່ວ່າ ເຈົ້າ ຂອບໃຈ ຮ່ວມສະຫຼະໃນການສຳພາດຂອງພວກເຮົາໃນມື້ນີ້ ໃນວາລະຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 9 ນີ້. ທ່ານຜູ້ຊົມທີ່ເຄົາລົບ ແລະ ນັ້ນກໍແມ່ນການ ສຳພາດໃນລາຍການຄົ້ນຫາມາເລົ່າ ທີ່ທ່ານປະທານສະພາປະຊາຊົນແຂວງອຸດົມໄຊ ໄດ້ມີໂອກາດສຳພາດຮ່ວມໃນລາຍການຂອງພວກເຮົາ ແລະ ມາຮອດຕອນນີ້ໝົດເວລາແລ້ວສຳລັບລາຍການຄົ້ນຫາມາເລົ່າ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ເຈນນີ ສີວິໄລ ພ້ອມດ້ວຍແຂກຮັບເຊີນ ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ.